ໃນວັນທີ 19 ມິຖຸນາ 2025 ນີ້, ທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງບໍລິຄຳໄຊ ພ້ອມດ້ວຍຄະນະ ແລະ ບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງງານຫວຽດລາວ ໄດ້ຕ້ອນຮັບ ພະນະທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ຫົວໜ້າສະຖາບັນຄົ້ນຄວ້າວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ພ້ອມຄະນະ ຢູ່ທີ່ດ່ານນ້ຳອ້ອນ ເມືອງໄຊຈຳພອນ ແຂວງບໍລິຄຳໄຊ. ເນື່ອງໃນໂອກາດທີ່ທ່ານໄດ້ມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊ, ໂອກາດນີ້ທ່ານຍັງໄດ້ໄປຢ້ຽມຢາມ ກວດກາເບິ່ງການຍົກລະດັບພື້ນຖານໂຄງລ່າງຂອງດ່ານນ້ຳອ້ອນ, ການປະກອບຊ່ວຍສ້າງພື້ນຖານໂຄງລ່າງດ່ານຂອງບໍລິສັດ ແລະ ແນະນຳເຂດຈຸດເຊື່ອມຕໍ່ທາງດ່ວນວຽງຈັນ-ຮ່າໂນ້ຍ ທີ່ເຊື່ອມຈອດກັນຢູ່ຈຸດດ່ານນ້ຳອ້ອນ ແທ່ງທຸຍ. ພ້ອມນັ້ນ, ຄະນະຍັງໄດ້ເດີນທາງໄປກວດເສັ້ນທາງ 35 ກິໂລແມັດ ແຕ່ດ່ານນ້ຳອ້ອນຫາເທດສະບານເມືອງໄຊຈຳພອນ, ຢ້ຽມຢາມຈຸດກໍ່ສ້າງຂົວຂ້າມນ້ຳຈາດ ທີ່ບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງງານຫວຽດລາວ ໃຫ້ການຊ່ວຍເຫຼືອລົງທຶນກໍ່ສ້າງ ເພື່ອເຮັດໃຫ້ການໄປມາຂອງພໍ່ແມ່ປະຊາຊົນເຂດເມືອງໄຊຈຳພອນ ໃຫ້ມີຄວາມສະດວກໃນການໄປມາດຳລົງຊີວິດ. ຈາກນັ້ນກໍໄດ້ໄປຢ້ຽມຢາມອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນ, ພ້ອມທັງມອບເຄື່ອງຊ່ວຍເຫຼືອຢູ່ບ້ານສົບເຕີງ ເມືອງໄຊຈຳພອນ, ເຊິ່ງເຄື່ອງດັ່ງກ່າວປະກອບມີເຂົ້າສານ 2 ໂຕນ, ໝີ່ 300 ແກັດ, ເສື້ອກັນໜາວ 150 ຊຸດ, ເກີບ 200 ຄູ່ ແລະ ລົງຕິດຕາມເບິ່ງການກໍ່ສ້າງໂຄງການຕົວຈິງ ຢູ່ຈຸດຕິດຕັ້ງກັງຫັນລົມ ແລະ ສະຖານີຈ່າຍໄຟ 220 ກິໂລວັດ ຂອງໂຄງການໄຟຟ້າພະລັງງານລົມເຈືອງເຊິນ ກຳລັງຕິດຕັ້ງລວມ 600 ເມກາວັດ ຢູ່ເມືອງຄຳເກີດ ແລະ ເມືອງໄຊຈຳພອນ ແຂວງບໍລິຄຳໄຊ. ໃນນັ້ນ, ສຳລັບໂຄງການໄຟຟ້າພະລັງງານລົມເຈືອງເຊິນ ກຳລັງຕິດຕັ້ງ 250 ເມກາວັດ, ກົງຫັນ 40 ຕົ້ນ, ເປັນກົງຫັນຕົວແບບ ຈີເມກາວັດໂມງ 182 ເທິງ 6.25 ທັງໝົດ ຕົ້ນລະ 6.25 ເມກາວັດ, ມູນຄ່າການລົງທຶນ 371.7 ລ້ານໂດລາສະຫະລັດ, ອາຍຸສຳປະທານໂຄງການ 25 ປີ, ແຜນ COD ພາຍໃນໄຕມາດ 3 2025, ຜະລິດໄຟຟ້າສົ່ງອອກຫວຽດນາມ 100 ສ່ວນຮ້ອຍ. ໂຄງການໄຟຟ້າພະລັງງານລົມເຈືອງເຊິນ 2 ກຳລັງຕິດຕັ້ງ 350 ເມກາວັດ, ກົງຫັນ 25 ຕົ້ນ. ໃນນັ້ນປະກອບມີກົງຫັນຕົວແບບ ຈີເມກາວັດໂມງ 182 ເທິງ 6.25 ຈຳນວນ 38 ຕົ້ນ, ຕົ້ນລະ 6.25 ເມກາວັດ, ກົງຫັນຕົວແບບ ຈີເມກາວັດໂມງ 182 ເທິງ 8.0 ຈຳນວນ 13 ຕົ້ນ, ຕົ້ນລະ 8.0 ເມກາວັດ ແລະ ກົງຫັນຕົວແບບ ຈີເມກາວັດໂມງ 182 ເທິງ 8.5 ຈຳນວນໜຶ່ງຕົ້ນ, ຕົ້ນລະ 8.5 ເມກາວັດ, ມູນຄ່າການລົງທຶນ 556 ລ້ານໂດລາສະຫະລັດ, ອາຍຸສຳປະທານໂຄງການ 25 ປີ, ແຜນ COD ພາຍໃນໄຕມາດ 4 2025, ຜະລິດໄຟຟ້າສົ່ງອອກຫວຽດນາມ 100 ສ່ວນຮ້ອຍ. ກົງຫັນຂອງທັງສອງໂຄງການເປັນກົງຫັນແກນນອນ, ເຊິ່ງຄວາມສູງຈາກພື້ນຫາສູນກາງຂອງກົງຫັນ 120 ແມັດ, ຄວາມຍາວຂອງໃບພັດ 90.2 ແມັດ, ຄວາມໄວຊົມສະເລ່ຍ 7.2 ແມັດຕໍ່ວິນາທີ, ສາຍສົ່ງແຮງດັນ 220 ກິໂລວັດ, ວົງຈອນຄູ່ແບບສອງສາຍ, ຍາວປະມານ 15 ກິໂລວັດ, ເຊື່ອມຕໍ່ຈາກສະຖານີຕັດຕໍ່ໄຟຟ້າ 220 ກິໂລວັດ ຂອງໂຄງການໄຟຟ້າພະລັງງານລົມເຈືອງເຊິນ ມາຍັງສະຖານີຕັດຕໍ່ໄຟຟ້າ 220 ກິໂລວັດ ຂອງໂຄງການໄຟຟ້າພະລັງງານລົມເຈືອງເຊິນ 2 ແລະ ສົ່ງຕໍ່ຜ່ານສາຍສົ່ງແຮງດັນ 220 ກິໂລວັດ, ວົງຈອນຄູ່ແບບສີ່ສາຍ, ຍາວ 78 ກິໂລແມັດ ໄປຫາສະຖານີ 220 ກິໂລວັດ ໂດເລືອງ ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ, ສ້າງຕັ້ງບໍລິສັດພະລັງງານລົມເຈືອງເຊິນຈຳກັດ ເປັນບໍລິສັດໂຄງການໄຟຟ້າພະລັງງານລົມເຈືອງເຊິນ 250 ເມກາວັດ ແລະ ສ້າງຕັ້ງບໍລິສັດພະລັງງານເຈືອງເຊິນ 2 ຈຳກັດຜູ້ດຽວ ເປັນບໍລິສັດໂຄງການໄຟຟ້າພະລັງງານລົມເຈືອງເຊິນ 2 ເຖິງ 350 ເມກາວັດ, ໂດຍແມ່ນບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງງານຫວຽດລາວ ເປັນຜູ້ລົງທຶນ ແລະ ຖືຫຸ້ນທັງສອງໂຄງການ 100%. ທັງສອງໂຄງການໄດ້ເຊັນສັນຍາຊື້ຂາຍໄຟຟ້າ PPA ກັບລັດວິສາຫະກິດໄຟຟ້າຫວຽດນາມ EVN ໃນລາຄາ 6.95 US